ນ່ນອນເນາະ ການເທຣດເຮົາຕ້ອງອາໄສເຄື່ອງມືເປັນຕົວຊ່ວຍໃນການວິເຄາະກຣາຟ ໃນການອອກອໍເດີ ຢ່າງເຊັ່ນ ອິນດິເຄເຕີເນາະ. ເຊິ່ງອິນດິເຄເຕີນີ້ກໍຖືວ່າເປັນເຄື່ອງມືໃນການເປັນຕົວຊ່ວຍໃນການວິເຄາະກຣາຟ ໃນການຕັດສິນໃຈໃນການອອກອໍເດີນີ້ນະ ຄ່ອນຂ້າງຈະໄດ້ດີເລີຍ. ແຕ່ເຮົາຈະອາໄສພຽງແຕ່ອິນດິເຄເຕີຢ່າງດຽວຈະບໍ່ໄດ້ເນາະ. ເພາະວ່າຄືດັ່ງທີ່ທຸກຄົນຮູ້ວ່າ ອິນດິເຄເຕີມັນເປັນພຽງຕົວຊ່ວຍໃນການວິເຄາະ ໃນການຕັດສິນໃຈ ແລະ ທຸກໆອິນດິເຄເຕີມັນມີຊ່ວງຈັງຫວະທີ່ໄດ້ຜົນ ແລະ ຊ່ວງຈັງຫວະທີ່ມັນບໍ່ໄດ້ຜົນ. ສະນັ້ນເນາະ ຄຳວ່າຄວາມອົດທົນສຳຄັນກວ່າອິນດິເຄເຕີນີ້ແທ້ຫຼືບໍ່? ສຳລັບສ່ວນໂຕຂອງຕຸ້ຍແລ້ວເນາະ ຄຳນີ້ເນາະ ຖ້າຫາກວ່າເຮົາເບິ່ງແລ້ວ ຕຸ້ຍວ່າຄວາມອົດທົນນີ້ສຳຄັນກວ່າອິນດິເຄເຕີ ຫຼືວ່າເຮົາຕ້ອງມີຄວາມອົດທົນຄວບຄູ່ກັບການນຳໃຊ້ອິນດິເຄເຕີນັ້ນເອງ. ເຊິ່ງແນ່ນອນເນາະ ບາງຄັ້ງໃນຊ່ວງຈັງຫວະທີ່ເຮົານຳໃຊ້ອິນດິເຄເຕີຕົວໃດຕົວໜຶ່ງແລ້ວ ມັນບໍ່ໄດ້ຜົນ ມັນບໍ່ຕອບໂຈດໃນຊ່ວງຈັງຫວະນັ້ນ ເຮົາຕ້ອງມີຄວາມອົດທົນ. ອົດທົນໃນທີ່ນີ້ກໍຄືອົດທົນລໍໃນຈັງຫວະທີ່ອິນດິເຄເຕີນັ້ນມັນໄດ້ຜົນ ອິນດິເຄເຕີຕົວນັ້ນມັນຕອບໂຈດ ແລ້ວເຮົາຈຶ່ງຄ່ອຍເທຣດຕາມມັນ. ແນ່ນອນ ຖ້າວ່າເຮົາໃຊ້ອິນດິເຄເຕີຢ່າງດຽວ ເຮົາບໍ່ມີຄວາມອົດທົນໃນຈັງຫວະທີ່ອິນດິເຄເຕີນັ້ນມັນບໍ່ໄດ້ຜົນ ແນ່ນອນເນາະ ກໍຄືເຮົາມີໂອກາດທີ່ຈະຂາດທຶນ ມີໂອກາດທີ່ຈະເສຍເງິນໃນຊ່ວງນັ້ນ. ສະນັ້ນເນາະ ການທີ່ເຮົາຈະໃຊ້ອິນດິເຄເຕີຕົວໃດຕົວໜຶ່ງໃຫ້ມີປະສິດທິພາບ ແລະ ເກີດຜົນ ຫຼືວ່າສ້າງກຳໄລຈາກຕະຫຼາດໄດ້ນີ້ນະ ເຮົາຕ້ອງມີຄວາມອົດທົນຄວບຄູ່ໄປນຳ ຄວບຄູ່ໄປນຳກັບການນຳໃຊ້ອິນດິເຄເຕີ. ຖ້າວ່າເຮົາບໍ່ມີຄວາມອົດທົນເລີຍ ແນ່ນອນເນາະ ໃນຊ່ວງຈັງຫວະທີ່ມັນບໍ່ໄດ້ຜົນແລ້ວ ເຮົາເອົາແຕ່ຕາມອິນດິເຄເຕີຢ່າງດຽວ ເຮົາບໍ່ລໍເບິ່ງຈັງຫວະຂອງຕະຫຼາດນີ້ ເຮົາຂາດທຶນແນ່ນອນ.